ສະບາຍດີ, ຂໍຕ້ອນຮັບທ່ານເຂົ້າສູ່ຄລິບການສອນພາສາຈີນກາງໂດຍອາຈານ ແຊັກ ບຣາວ. ມື້ນີ້ເຮົາມາຮຽນປະໂຫຍກພາສາຈີນກາງທີ່ໃຊ້ໃນຊີວິດປະຈຳວັນນຳກັນ. 汉语日常用句。你去哪儿？你去哪儿？ ເຈົ້າໄປໃສ? 我去跑步。我去跑步。 ຂ້ອຍໄປແລ່ນ. 我去打篮球。我去打篮球。 ຂ້ອຍໄປຫຼິ້ນບານບ່ວງ. 我去打排球。我去打排球。 ຂ້ອຍໄປຕີບານສົ່ງ. 我去踢足球。我去踢足球。 ຂ້ອຍໄປເຕະບານ. 我去游泳。我去游泳。 ຂ້ອຍໄປລອຍນ້ຳ. ເຈົ້າໄປໃສ? 我去市场。我去市场。 ຂ້ອຍໄປຕະຫຼາດ. 我去学校。我去学校。 ຂ້ອຍໄປໂຮງຮຽນ. 我去图书馆。我去图书馆。 ຂ້ອຍໄປຫໍສະໝຸດ. 我去书店。我去书店。 ຂ້ອຍໄປຮ້ານຂາຍປຶ້ມ. 我去机场。我去机场。 ຂ້ອຍໄປສະໜາມບິນ. 你去哪儿？ ເຈົ້າໄປໃສ? 我去买菜。我去买菜。 ຂ້ອຍໄປຊື້ຜັກ. 我去运动。我去运动。 ຂ້ອຍໄປຫຼິ້ນກິລາ. 我去朋友家。我去朋友家。 ຂ້ອຍໄປເຮືອນໝູ່. 我去亲戚家。我去亲戚家。 ຂ້ອຍໄປເຮືອນພີ່ນ້ອງ. 我去上班。我去上班。 ຂ້ອຍໄປເຂົ້າການ. ແລະ ທັງໝົດນີ້ກໍຄືເນື້ອຫາທີ່ຂ້າພະເຈົ້າໄດ້ນຳມາສະເໜີໃນມື້ນີ້. ທ່ານສາມາດຕິດຕາມຂໍ້ມູນເພີ່ມເຕີມໄດ້ທີ່ Facebook Fanpage ເກັ່ງຈີນ汉语棒棒哒 ກັບຂ້າພະເຈົ້າ ອາຈານ ແຈັກ ບຣາວ.